ສະບາຍດີຕອນເຊົ້າ ສະບາຍດີເດີ. ຕອນນີ້ກໍເວລາ 6 ໂມງເຊົ້າ ເພື່ອຈະມຸ່ງໜ້າໄປເຮັດວຽກ. ຕອນນີ້ 6 ໂມງປາຍ 6 ໂມງເກືອບເຄິ່ງເນາະ. ເຮົາຈະມຸ່ງໜ້າໄປບ່ອນເຮັດວຽກ. ກ່ອນເຮົາຈະໄປເຮັດວຽກ ເຮົາຕ້ອງໄປເອົາອາຫານຢູ່ຫ້ອງອາຫານ ແລ້ວກະກິນເຂົ້າເຊົ້າກ່ອນເນາະ. ອັນນີ້ກໍຈະເປັນບັນຍາກາດຕອນເຊົ້າຂອງມື້ນີ້ເນາະ. ອາກາດແຈ່ມໃສ ອາກາດດີຫຼາຍ ແບບອາກາດພໍດີຢູ່ຫັ້ນນະ ແບບບໍ່ເຢັນແລ້ວກໍບໍ່ຮ້ອນນະຕອນເຊົ້າ. ອັນນີ້ແມ່ນຢິມເນາະ ຫ້ອງຢິມ ຫ້ອງອອກກຳລັງກາຍ ສູນອອກກຳລັງກາຍ. ອັນນີ້ຟຣີເດີທຸກຄົນເດີ ເລີກວຽກມາເນາະ ຢູ່ນີ້ ຖ້າເລີກຕອນເຊົ້າ ເຂົາຈະມີກະສອງກະເນາະ ກະເຮັດວຽກກາງຄືນ ແລ້ວກະເຮັດວຽກຕອນເຊົ້າ. ສາມາດອອກກຳລັງກາຍໄດ້ຕະຫຼອດ 24 ຊົ່ວໂມງຢູ່ນີ້ເນາະ. ຖ້າເຮົາເລີກວຽກແລ້ວຫັ້ນນະ ຈະມີຢິມອອກກຳລັງກາຍ ມີທຸກຮູບແບບ. ມີເດີນເຕະບານ ຕີບານ ຕີດອກປີກໄກ່ ຫຼິ້ນເທັນນິດ ຕີບູນເນາະ. ມີຫຼາຍກິລາຢູ່ນີ້ໃຫ້ເຮົາອອກກຳລັງກາຍ ເວລາເລີກວຽກມາ. ມີບ່ອນຜ່ອນຄາຍ ມີບາໃຫ້ຂາຍເບຍຕາມເວລາເນາະ. 5 ໂມງເພິ່ນຈະເປີດບາໃຫ້ເຂົ້າມາຈິບເບຍກ່ອນນອນໄດ້ເນາະ. ແລ້ວກະ 9 ໂມງຕົງເປະ ກໍຕ້ອງປິດບາ ເພື່ອຈະໃຫ້ພະນັກງານທຸກຄົນໄດ້ພັກຜ່ອນ ໄດ້ນອນເນາະ. ນີ້ກໍຈະແມ່ນບ່ອນສ້າງຫ້ອງອາຫານເນາະ. ເຮົາກຳລັງຍ່າງເຂົ້າຫ້ອງອາຫານ. ນີ້ຮອດແລ້ວຫ້ອງອາຫານ. ອັນນີ້ຢູ່ແຄມຜາດ່ານເລີຍເນາະ. ບໍ່ແມ່ນ ແຄມຫີນສົ້ມ ເວົ້າຜິດ ແຄມຫີນສົ້ມເລີຍ. ຈະມີປັບປຸມເປົ່າຕ້ອນຮັບ ຊິງເງຮວຍໄຊ. ແລ້ວກໍກ່ອນຈະເຂົ້າຫ້ອງອາຫານຕ້ອງລ້າງມືກ່ອນເນາະ. ຕ້ອງລ້າງມື ແລ້ວກໍເຊັດມື ແລ້ວກໍຖິ້ມລົງຖັງຂີ້ເຫຍື້ອໃຫ້ຖືກລະບຽບ. ຈາກນັ້ນກໍຍ່າງເຂົ້າຫ້ອງອາຫານໄດ້. ຍ່າງໄປຂຶ້ນລົດບາດນີ້ນະ. ພວກນີ້ບໍ່ກິນເຫຼົ້າ. ປອນດາຂຶ້ນລົດເພື່ອຈະໄປຫ້ອງການ. ມັນຍັງບໍ່ທັນໝົດ ອອກມາບໍ່ໄດ້ ເພາະວ່າເຂົ້າຫ້ອງນ້ຳບໍ່ ມາລ້າງໃສ່ລ້າງມື ຢ້ານເຈັບ ຈັບມັນຈະມີກິນ. ແບບມັນບໍ່ເປັນໂມງແມ່ນບໍ່? ຈັ່ງໃດ ອີງຕາມ ເອີ ອີງຕາມ. ແກະຊິອອກເບິດ ເປີດ ລົດມາຮັບແລ້ວ. ຕົ້ມ 2 ຊົ່ວໂມງປາຍ 2 ຊົ່ວໂມງ ຕົ້ມຊາ ບໍ່ຊາ. ແມ່ມາຮັບແລ້ວ. ຫຼັງຈາກເຮົາເອົາອາຫານໃສ່ປິ່ນໂຕລຽບຮ້ອຍເນາະ ເຮົາກໍຈະຂຶ້ນລົດ ແລ້ວກໍຈະມຸ່ງໜ້າໄປບ່ອນເຮັດວຽກເນາະ. ລຸກຈາກແຄມຫີນສົ້ມມາບ່ອນເຮັດວຽກ ກໍຈະໃຊ້ເວລາໃນການຂີ່ລົດປະມານ 10 ນາທີ ຫຼືວ່າມີບ່ອນສົ່ງພະນັກງານ ແວ່ສົ່ງພະນັກງານກໍຈະປະມານ 10 ປາຍນາທີກໍຈະຮອດເນາະ. ແຕ່ວ່າມື້ນີ້ເຮົາຈະຂີ່ລົດໄປລົງຢູ່ເອັກສໂປເລີຍ ກັບຢູ່ບ່ອນອັນໝໍ້ຕົ້ມຄຳເນາະ. ອັນນີ້ແມ່ນຕັ້ງແຕ່ອັນແຄມຫີນສົ້ມມາເນາະ ເພື່ອຈະລົງມາໃສ່ບ່ອນເຮັດວຽກເນາະ. ການມາເຮັດວຽກກໍຈະມີລົດເມ ແລ້ວກໍລົດຕູ້ເນາະ ຫຼືລົດກະບະທີ່ວ່າເຂົາເຈົ້າຮັບໃຊ້ພາຍໃນ ໄຊງານໃນບໍລິສັດແຫຼະເນາະ. ອັນນີ້ກໍຈະແມ່ນທາງທີ່ວ່າ ເພາະວ່າບ່ອນອັນທີ່ພັກກັບບ່ອນເຮັດວຽກນະ ມັນຈະໄກກັນເນາະ ເຂົາເຈົ້າຈະເຮັດຢູ່ເປີ້ນພູໜຶ່ງເນາະ. ອັນນີ້ຈະເປັນໂຮງງານເນາະ ໂຮງງານຕົ້ມທອງເດີ ອັນນີ້ເນາະ ໂຮງງານຕົ້ມທອງ ຫຼອມທອງເນາະ ໝໍ້ຕົ້ມທອງວ່າຊັ້ນຊະ ອັນທີ່ຄວັນຕວດໆຢູ່ນີ້ນະ ເປັນໝໍ້ຂະໜາດໃຫຍ່ເລີຍເນາະ ເຂົາເຈົ້າຈະຕົ້ມທອງ ທອງແດງຫັ້ນທຸກມື້ ທຸກມື້ ກັບຫຼອມຄຳ. ໂຮງງານຄຳຈະຢູ່ຟາກໜຶ່ງຂອງໂຮງງານທອງເນາະ ຈະຢູ່ຟາກນັ້ນເນາະ ແຕ່ວ່າຫຼາຍຄລິບກໍເຄີຍໄປຖ່າຍໃຫ້ເບິ່ງແລ້ວລະເນາະ ທຸກຄົນຢາກເຫັນກໍໄປຍ້ອນເບິ່ງຄືນໄດ້ເນາະ ແຕ່ວ່າອັນນີ້ຖ່າຍໃຫ້ໃໝ່ເບິ່ງ. ອັນນີ້ຈະຜ່ານໂຮງງານຕົ້ມຄຳ ຕົ້ມທອງເນາະ ເຂົາເຈົ້າຕົ້ມທອງແລ້ວເຂົາເຈົ້າກໍຈະມາວາງໄວ້ ເວລາເຮົາຂີ່ລົດເມໄປ ເຮົາກໍຈະເຫັນບ່ອນແຜ່ນທອງທີ່ເຂົາເຈົ້າວາງເປັນເຈິບເປັນເຈິບ. ແລ້ວອັນວິດີໂອທີ່ອັນເຂົ້າໄປເບິ່ງອັນແຜ່ນທອງເນາະ ກະເຄີຍຖ່າຍໃຫ້ເບິ່ງແລ້ວເນາະ ໄປຍ້ອນຫຼັງເບິ່ງກໍໄດ້ເນາະ 2-3 ປີແລ້ວຫັ້ນນະ ທີ່ເອົາລົງໃຫ້ເບິ່ງເນາະ. ອັນນີ້ກໍຈະເປັນບັນຍາກາດທີ່ຢູ່ໃນອັນບໍ່ຄຳເນາະ ອາກາດດີ ມື້ນີ້ອາກາດອ້າວດີ ເພາະວ່າມື້ກ່ອນຫັ້ນມາຟ້າຄຶ້ມໆ ຄືຝົນຊິຕົກເນາະ ເພາະວ່າມັນລະດູອັນ ໃກ້ຈະຮອດລະດູຝົນແລ້ວຫັ້ນນະ. ອັນນີ້ແມ່ນທາງທີ່ວ່າ ທາງຢູ່ໃນເຂດບໍ່ຄຳ ຫຼືວ່າເຂດການກັນໄປກັນມາເນາະ ເພິ່ນຈະເປັນທາງແດງເນາະ ແຕ່ວ່າເປັນທາງແດງດີເນາະ ທີ່ວ່າແບບຫົດນ້ຳ ແລ້ວກະລົດລິ້ງ ລິ້ງ ບໍ່ໃຫ້ມີຂີ້ຝຸ່ນ ບໍ່ໃຫ້ມີຫຍັງຕະຫຼອດເນາະ ທີ່ວ່າທາງທີ່ວ່າເພິ່ນເດີນທາງນະ ຈະດີເນາະ. ແລ້ວກໍການໄປມາຢູ່ນີ້ນະ ມີກົດລະບຽບຫຼາຍ ຄືວ່າການສັນຈອນ ຫຼື ການຂັບຂີ່ລົດນະ ປອດໄພ 100% ເພາະຫຍັງ ທຸກຄົນເຄົາລົບກົດລະບຽບນະ ການໃຫ້ກຽດກັນ ບ່ອນຢຸດກໍຢຸດ ບ່ອນໃຫ້ປ່ອຍໃຫ້ຄົນໄປກໍໄປ ປ່ອຍໃຫ້ລົດຄັນອື່ນໄປກ່ອນກໍໄປເນາະ. ອັນນີ້ຈະເປັນໂຮງງານອົກຊີເນາະ ເພິ່ນຈະເປັນໂຮງງານອົກຊີ ທີ່ວ່າເຂົາເຈົ້າສ້າງອົກຊີເອງເນາະ ຢູ່ບໍລິສັດນີ້. ແລ້ວກະອັນນີ້ຈະເປັນແຄມ ແລ້ວຢູ່ໃນບໍລິສັດເນາະ ຈະມີຄລີນິກເນາະ ຄລີນິກໃຫ້ບໍລິການຕະຫຼອດ 24 ຊົ່ວໂມງ ເວລາເຮົາບໍ່ສະບາຍ ເຈັບເກົ້າເມົາຫົວ ຫຼືວ່າບໍ່ສະບາຍເລັກນ້ອຍ ກໍໄປໄດ້ເນາະ ໄປໃຫ້ທ່ານໝໍກວດ ຫຼືວ່າໄປອັນນັ້ນ ເພິ່ນຈະກວດໃຫ້ຟຣີເນາະ ສຳລັບພະນັກງານທີ່ຢູ່ໃນນີ້ ເພິ່ນຈະມີບໍລິການຟຣີ ແລ້ວກະຮັກສາຄົນເຈັບ ແຕ່ຫຼາຍໆເພິ່ນກໍບໍ່ໃຫ້ໃຜເຈັບດອກ ບໍ່ໃຫ້ເຈັບ ບໍ່ໃຫ້ປ່ວຍ ບໍ່ໃຫ້ບາດເຈັບ ບໍ່ໃຫ້ເກີດອຸບັດຕິເຫດ ເພາະວ່າຫຍັງ ເພາະເພິ່ນເວົ້າເລື່ອງຄວາມປອດໄພ 100% ນະ ແບບເພິ່ນຈະຝຶກອົບຮົມໃຫ້ຜູ້ທີ່ມາປະຈຳວຽກ ຫຼືວ່າຜູ້ເຮັດວຽກຢູ່ນີ້ ຄືຕ້ອງຮັກສາຄວາມປອດໄພໃຫ້ໄດ້ 100% ຫ້າມເຈັບ ຫ້າມປ່ວຍ ຫ້າມຕາຍ ໃນນີ້ວ່າຊັ້ນຊະ. ສະນັ້ນທຸກຄົນທີ່ມາຢູ່ນີ້ກໍຄື ໜຶ່ງ ຕ້ອງຄຳນຶງເຖິງຄວາມປອດໄພທຸກຢ່າງ 100% ໃຫ້ຕົວເອງປອດໄພທີ່ສຸດ ໃຫ້ມີຄວາມປອດໄພກັບໄປຫາຄອບຄົວຫັ້ນນະ ຫ້າມປ່ວຍວ່າຊັ້ນຊະ. ແລະ ສະຫວັດດີການເພິ່ນກໍດີຫຼາຍ ແລ້ວກໍມີການພັດທະນາຊຸມຊົນເດ້ ເພິ່ນມີການພັດທະນາ ຫຼາຍຄລິບຫຼາຍທີ່ເອົາລົງເນາະທຸກຄົນເນາະ ໄປຍ້ອນຫຼັງເບິ່ງກໍໄດ້ ເພາະວ່າອັນການພັດທະນາຊຸມຊົນຂອງເພິ່ນເປັນຈັ່ງໃດ ເປັນຈັ່ງໃດ ກໍໄປຍ້ອນເບິ່ງກໍໄດ້ເນາະ ເຄີຍເອົາລົງຫຼາຍໆວິດີໂອເນາະ. ອັນນີ້ຈະເປັນ ອັນນີ້ເຮົາກໍຈະຮອດບ່ອນທີ່ເຮົາເຮັດວຽກແລ້ວເນາະ ຈະຮອດບ່ອນລົງລົດແລ້ວ ເພື່ອຈະເຂົ້າໄປບ່ອນເຮັດວຽກຂອງເຮົາເນາະ ແລ້ວເຮົາກໍຮອດສະຖານທີ່ຂອງເຮົາເນາະ. ຍ່າງຕໍ່ເຂົ້າມາບ່ອນເຮັດວຽກ ບ່ອນເຮັດວຽກຢູ່ພີ້ ສາງຂ້າງໆຈະແມ່ນສາງທີ່ວ່າອັນ ເຂົາເຈົ້າເອົາຫີນເອົາແຮ່ມາວິໄຈເນາະ. ພະນັກງານກຽມໄປວຽກ ຫ້ອງກິດຈະກຳວັດຖຸບູຮານ. ໂອ້ ສະບາຍດີ ທັກທາຍເຈົ້າຖິ່ນເຈົ້າຖານ. ຮອດແລ້ວ ຮອດຫ້ອງການແລ້ວ. ວຽກຫຼັກໆທີ່ລານ້ອຍມາເຮັດວຽກຢູ່ນີ້ກໍແມ່ນເລື່ອງການອະນຸລັກຮັກສາວັດຖຸບູຮານເນາະ ແລ້ວກະການກອບກູ້ວັດຖຸບູຮານເພື່ອເອົາໄປໄວ້ເມືອງ ເອົາໄປໄວ້ແຂວງ ແລ້ວກະຊ່ວຍອັນພະນັກງານບໍລິສັດເພື່ອອະນຸລັກຮັກສາວັດຖຸບູຮານທີ່ຄົ້ນພົບຢູ່ໃນເຂດສຳປະທານບໍ່ຄຳເຊໂປນເຮົານີ້ເນາະ. ວຽກຫຼັກໆກໍແມ່ນປະມານນີ້ເນາະ. ຈະພາໄປເບິ່ງອັນຕຶກແອດມິນໜ້ອຍໜຶ່ງເນາະ ຕຶກໃຫຍ່ຂອງບໍລິສັດເນາະ ເປັນຕຶກແອດມິນ ຕຶກສ່ວນລວມ ສູນລວມວ່າຊັ້ນຊະ. ແລ້ວທາງໜ້າເຮົານີ້ກໍຈະເປັນຕຶກໜ່ວຍງານເກັບກູ້ລະເບີດເນາະ. ມາຮອດນີ້ເນາະ ປ່ອຍທາງໃຫ້ລົດໄປກ່ອນ ກໍຄືວ່າຖ້າມີລົດມາແຕ່ຟາກນັ້ນເນາະ ເຮົາຕ້ອງຢຸດຖ້າເພື່ອໃຫ້ລົດໄປກ່ອນ ບໍ່ແມ່ນວ່າຂ້າມໄດ້ເລີຍເດ້. ອໍ ໝາກລະເບີດ ອັນນີ້ຂອງແທ້ເດ້ ແຕ່ວ່າເຂົາເຈົ້າມາທາສີໃໝ່ຊື່ໆເນາະ. ໜ່ວຍງານເກັບກູ້ລະເບີດເພິ່ນເກັບມາໄວ້ ເອົາໄວ້ມາເປັນເຄື່ອງປະດັບ. ໂຕເຂົ້າໝ້ຽງກໍມີເນາະ. ເຮົາມຸ່ງໜ້າເພື່ອຈະໄປຕໍ່ບັດ. ອັນນີ້ຈະເປັນລົດອອກສະໜາມ, ລົດອອກສະໜາມສ່ວນຫຼາຍຈະເປັນລົດກະບະ, ສ່ວນຫຼາຍຈະເປັນລົດຟອດນະ, ຟອດເຣນເຈີ. ເຮັດໂຮມ. ອາຫານທ່ຽງ ມາເດີ ກິນເຂົ້າທ່ຽງ. ຫຼັງຈາກເຮັດວຽກແລ້ວກໍກິນເຂົ້າກັນເລີຍເນາະ. ມີໄຂ່ ມີຂາໝູເຢຍລະມັນ ມີຜັກລວມ ມີປາທູ ມີສະຫຼັດເນາະ. ມາເດີ ກິນເຂົ້າເດີ. ແລະແລ້ວເຮົາກໍຮອດເວລານາທີທີ່ຈະຕ້ອງກັບແຄມແລ້ວ ເພາະວ່າຮອດໂມງເລີກວຽກແລ້ວເນາະ. ເຮົາກໍຈະກັບແຄມ ເພື່ອຈະໄປຂຶ້ນລົດ ເພື່ອຈະກັບຫໍພັກເນາະ. ເພາະວ່າພະນັກງານຢູ່ນີ້ເຂົາເຈົ້າເລີກຢູ່ປະມານ 4 ໂມງເຄິ່ງ 5 ໂມງເຄິ່ງ 6 ໂມງເຄິ່ງ ແລ້ວແຕ່ໂມງເນາະ. ແລ້ວກໍເຮົາກໍຍ່າງຂຶ້ນລົດເພື່ອຈະກັບແຄມເຮົາເນາະ. ອັນນີ້ຈະເປັນລົດທີ່ວ່າມາຮັບເຮົາ. ສ່ວນຫຼາຍນ້ອຍຈະເລີກຢູ່ 4 ໂມງເນາະ ເພາະວ່າພະນັກງານລັດເຂົາເຈົ້າເລີກ 4 ໂມງເນາະ. ຄືພູທີ່ເຮົາເຫັນນີ້ເນາະ ແມ່ນພູທີ່ວ່າເຂົາຂຸດເອົາແຮ່ກ່ອນເທົ່ານັ້ນເນາະ ແລະຕ້ອງຂຶ້ນລົດທຸກຄັ້ງເນາະ ຕ້ອງໃສ່ສາຍຮັດນິລະໄພເນາະ. ເພາະວ່າຫຍັງ? ເພາະວ່າເຮົາຈະປ້ອງກັນການກະແທກຂອງລົດ ຫຼືວ່າລົດຕົກຂຸມ ຫຼືວ່າລົດເຕັ້ນຫຍັງກໍແລ້ວແຕ່ເນາະ. ທຸກຄົນເວລາຂຶ້ນລົດຕ້ອງໄດ້ໃສ່ສາຍຮັດນິລະໄພ ບໍ່ຊັ້ນຈະຖືກກົດລະບຽບ ກໍຄືໂຊເຟີຂັບລົດກໍຈະບໍ່ອອກລົດເນາະ ເພາະວ່າເພິ່ນຈະໃຫ້ທຸກຄົນໃສ່ສາຍຮັດນິລະໄພກ່ອນ ແລ້ວເພິ່ນຈຶ່ງຂັບອອກເນາະ. ນີ້ເຮົາກໍຂີ່ກັບຄືນມາທາງເກົ່າມື້ເຊົ້າທີ່ເຮົາຂີ່ໄປຫັ້ນແຫຼະເນາະ ຂີ່ກັບມາ. ອັນນີ້ຈະເປັນເປີ້ນພູທີ່ວ່າເມື່ອກ່ອນຈະເປັນເອີ້ນອັນບໍ່ຂະໜົງເນາະ ອັນນີ້ເນາະ ຈະເປັນບໍ່ຂະໜົງ ແລ້ວກໍພູຫີນສົ້ມເນາະ ທີ່ວ່າເຂົາເຈົ້າຂຸດເອົາແຮ່ ແຕ່ກ່ອນເຂົາຈະເປັນບໍ່ເປີດເນາະ. ບໍ່ເປີດກໍຄືຈົກທັງໜ່ວຍພູຫັ້ນແຫຼະລົງເນາະ. ປັດຈຸບັນຈະເປັນບໍ່ໃຕ້ດິນເນາະ. ຜູ້ໃດທີ່ຍັງບໍ່ເຄີຍເຫັນບໍ່ໃຕ້ດິນ ໄປຍ້ອນເບິ່ງຄລິບສອງສາມຄລິບຫຼັງກັນເດີ ເພາະວ່າໄປຖ່າຍໃຫ້ເບິ່ງລະບ່ອນທີ່ວ່າເຂົາເຈົ້າຂຸດເອົາຄຳຫັ້ນນະ ຂຸດເອົາແຮ່ຄຳມາຜະລິດຢູ່ໂຮງງານນີ້ເນາະ. ອັນນີ້ກໍຈະເປັນໂຮງງານທອງຄືເກົ່າເນາະ ທີ່ວ່າເຮົາຜ່ານໄປມື້ເຊົ້າຫັ້ນແຫຼະເນາະ ເພາະວ່າຕອນນີ້ເຮົາຂີ່ລົດກັບແຄມເນາະ. ບ່ອນທີ່ເຮົາເຫັນສາງຢູ່ນີ້ເນາະ ຈະເປັນສາງທີ່ວ່າເຂົາເຈົ້າເກັບທອງຫັ້ນນະ. ເຂົາເຈົ້າຈະຫຼອມຢູ່ຫັ້ນ ແລ້ວເຂົາແຜ່ນທອງແຕ່ລະແຜ່ນເນາະ ເຂົາຈະເອົາມາໄວ້ນີ້ເປັນເຈິບເປັນເຈິບ ເປັນມັດເປັນມັດເນາະ. ແຕ່ລະມື້ເຂົາເຈົ້າໄດ້ຫຼາຍໆ ຈັກໂຕນຈັກໂຕນ ເຂົາເຈົ້າກໍຈະລາຍງານໃນອີເມວ ລາຍງານໃນອັນຫັ້ນນັ້ນແຫຼະ ເພາະວ່າອັນ ເພິ່ນນະຈະລາຍງານທຸກຢ່າງເນາະ. ອັນນີ້ຈະເປັນໂຮງງານໝໍ້ຕົ້ມທອງເນາະ ທຸກຄົນ ທີ່ເຫັນໃຫຍ່ໆຢູ່ນີ້ເນາະ. ແລ້ວເຂົາເຈົ້າຈະມີການບົດເນາະ ບົດໝໍ້ຕົ້ມທອງ ບົດແຮ່ຢູ່ໃກ້ໆນີ້ແຫຼະ ແລ້ວເອົາມາໄວ້ນີ້ ເພາະວ່າອັນບ່ອນສະຕັອກແຮ່ເຂົາກໍຢູ່ແຖວໃກ້ໆນີ້. ແຕ່ຢ່າຄິດມາລັກເດີທຸກຄົນເນາະ ເພາະວ່າຢູ່ນີ້ເຂົາມີລາວກາດ ຫຼືວ່າ ລປພ ຫັ້ນແຫຼະ ຫຼືວ່າຕຳຫຼວດຫັ້ນແຫຼະ ເຕັມກະຈາຍຢູ່ທຸກທີ່ເລີຍເນາະ. ອັນນີ້ຈະເປັນບ່ອນສະຕັອກແຮ່ເພິ່ນ ມີຕຳຫຼວດທຸກບ່ອນທຸກແຈເລີຍ. ສະນັ້ນຜູ້ໃດຢ່າຄິດໄດ້ເຂົ້າມາລັກເຄື່ອງຢູ່ນີ້ເນາະ ບໍ່ຊັ້ນແລ້ວເຈົ້າຈະບໍ່ໄດ້ອອກໄປແນ່ນອນ ເພາະວ່າຢູ່ນີ້ຄວາມປອດໄພເຂົາຍາມທຸກໆ 24 ຊົ່ວໂມງເນາະ ແລ້ວກໍຈະມີການອັນປ້ອງກັນຄວາມປອດໄພນີ້ດີເລີດປະເສີດສີ. ເພາະວ່າຫຍັງ ໄປໃສກໍເຈີລາວກາດອຸ່ນໃຈຫັ້ນນະ. ແລະຢູ່ນີ້ເນາະ ສະຫວັດດີການມັນ ແລະນ້ອຍກໍເວົ້າຫຼາຍເທື່ອແລ້ວເນາະ ຈະມີ ໜຶ່ງ ຈະມີຄົນຊັກເສື້ອຜ້າອາພອນຂອງເຮົານີ້ໃຫ້ເນາະ ເຄື່ອງເຮົາ, ສອງ ຈະມີຄົນແຕ່ງກິນ, ສາມ ຈະມີລົດຮັບສົ່ງໄປບ່ອນໄປວຽກໄປງານໄດ້ສະດວກສະບາຍ ແລະໃນຫ້ອງພັກກໍຈະມີນ້ຳເຢັນ ມີເຄື່ອງແບບຄືບ້ານພັກນັ້ນແຫຼະ ທີ່ໃຊ້ບໍລິການເຮົາເນາະ ໃຫ້ບໍລິການເຮົາດ້ວຍຄວາມສະດວກສະບາຍຫັ້ນນະ ວ່າຊັ້ນຊະ. ຄວາມວ່າສະດວກສະບາຍ ແລ້ວກໍຢູ່ນີ້ເວລາຈະອອກໄປວຽກຕອນເຊົ້າ ຕອນບ່າຍ ຜູ້ໃດມີກະໃດ ເຂົາກໍຈະມີລາວກາດທີ່ວ່າແບບເປົ່າເຫຼົ້າ ເປົ່າແອລກໍຮໍທຸກມື້ເນາະ. ນີ້ເຮົາກໍຈະມາຫ້ອງອາຫານເໝືອນເດີມນະທຸກຄົນເນາະ ມາກຽມກິນເຂົ້າແລງ ລ້າງມືກ່ອນກິນເຂົ້າທຸກຄັ້ງເນາະ. ອາຫານແລງເຮົາກໍຈະປະມານນີ້ເນາະ ເຮົາຈະບໍ່ໄດ້ກິນຫຼາຍປານໃດ ແຕ່ວ່າກໍກິນໜັກຢູ່. ສະນັ້ນເນາະ ເວລາເຮົາກິນອາຫານແລ້ວເນາະ ເຮົາຕ້ອງໄປມ້ຽນເຄື່ອງ ອັນຖ້ວຍບ່ວງໂຖຊາມເຮົາໃຫ້ຖືກຕ້ອງເນາະ ເພາະວ່າໜຶ່ງ ເພິ່ນຈະມີການແຍກຂີ້ເຫຍື້ອຊັດເຈນເນາະ ຂີ້ເຫຍື້ອທີ່ວ່າແຍກບໍ່ໄດ້ ແລ້ວກະຂີ້ເຫຍື້ອທີ່ແຍກໄດ້ເນາະ ເຮົາສາມາດຖິ້ມໃຫ້ຖືກທາງໄດ້ ແລ້ວກະມ້ຽນ ຫຼັງຈາກມ້ຽນ ທຸກຄົນຕ້ອງບໍລິການດ້ວຍຕົວເອງ ໂຕນີ້ເນາະ ມັນຄືບຸບເຟ ແຕ່ວ່າບຸບເຟທີ່ວ່າ ເວລາເຮົາໄປເອົາອາຫານ ເຮົາກໍໄປເອົາແບບບຸບເຟ ຫຼັງຈາກນັ້ນເຮົາກໍມ້ຽນ ມ້ຽນແລ້ວກໍກິນລຽບຮ້ອຍແລ້ວກໍມ້ຽນເນາະ. ອັນນີ້ມີການກຸ້ມຕົວເອງໂຕນີ້ເນາະ. ຫຼັງຈາກນັ້ນເຮົາກໍເສັດສິ້ນລຽບຮ້ອຍ ເຮົາກໍລ້າງມືກັບແຄມເນາະ. ອັນນີ້ຄືການບໍລິການທີ່ວ່າດີເລີດເນາະ ສຳລັບຄົນທີ່ມາຢູ່ນີ້. ໜຶ່ງ ບໍ່ໄດ້ກັງວົນເລື່ອງອາຫານການກິນ ເພາະວ່າເພິ່ນມີອາຫານໃຫ້ກິນຄົບຫ້າໝູ່ແນ່ນອນຊີ້ນະເນາະ. ແລ້ວຈະພາທຸກຄົນໄປເບິ່ງບັນຍາກາດຕອນຄ່ຳນຳເດີ ບັດນີ້ເດີ. ຍາມຄ່ຳຄືນ ກໍຈະປະມານນີ້ເນາະ ຕອນຄ່ຳ. ປ້າຍແຄມ ຍິນດີຕ້ອນຮັບເຂົ້າສູ່ແຄມຫີນສົ້ມ ແຕ່ວ່າມັນຈະມືດໆມົວໆ. ອັນນີ້ກໍຈະເປັນບ່ອນທ່າລົດເມເນາະ. ແຕ່ວ່າໂມງນີ້ໂມງພັກວຽກແລ້ວ ພວກອັນກະກາງຄືນ ຫຼືວ່າກະກາງເວັນ ເຂົາກໍປ່ຽນກະກັນແລ້ວເນາະ. ຕອນນີ້ ອັນນີ້ຈະເປັນຫ້ອງຢິມ ເຫັນບໍ່ ຄົນອອກກຳລັງກາຍເຕັມຢູ່. ເລີກວຽກແລ້ວກໍຈອດເປັນແຖວແບບນີ້ລະ ຕື່ນເຊົ້າມາກໍໄປໝົດເລີຍລະ. ນີ້ກໍຈະເປັນເດີ່ນເຕະບານ ແຕ່ວ່າມັນມືດໆເນາະ. ທີ່ຮຸ່ງໆພຸ້ນແມ່ນບ່ອນຕີເທນນິສ ຫຼືວ່າຕີບານ. ຢູ່ນີ້ນະ ກິລາເກືອບວ່າມີຄົບວົງຈອນເລີຍ. ເຂົາເຈົ້າມີສະຫວັດດີການດີໆນະ ຢູ່ນີ້ນະ ຄືວ່າຄັກນະ. ຖ້າຜູ້ໃດມາຢູ່ນີ້ ສຸຂະພາບຕ້ອງອັນດັບໜຶ່ງ ຫ້າມເຈັບ ຫ້າມເປັນ ຫ້າມປ່ວຍ ຫ້າມຕາຍ ທີ່ສຳຄັນຄືທຸກຄົນຕ້ອງປອດໄພອັນດັບໜຶ່ງ. ໃກ້ຈະຮອດເດີ່ນຕີດອກລະ. ເດີ່ນຕີດອກ. ໂອ້ ຊິດຢູ່ທາງນັ້ນ. ດຽວໄປຫາເຂົາເຈົ້າກ່ອນ. ມີສີ່ເດີ່ນບັກໃຫຍ່ ແຕ່ກ່ອນກໍມາຕີເນາະ ເວລາມາປະຈຳການກໍຈະມາຕີທຸກມື້ທຸກມື້ ແຕ່ດຽວນີ້ບໍ່ຄ່ອຍປານໃດລະ ບໍ່ໄດ້ຕີ. 2 ປີຜ່ານໄປທີ່ມີລູກ ເກີດລູກ ກໍເລີຍຄິດວ່າຈະບໍ່ໄດ້ຕີອີກລະ ພັກຍາວກ່ອນ ເພາະວ່າຕີດອກມັນຕ້ອງໃຊ້ແຮງຫັ້ນນະ. ອ້າວ ຄລິບນີ້ກໍຈົບລົງພຽງເທົ່ານີ້ເນາະ. ຂໍຂອບໃຈທີ່ຮັບຊົມ ແລ້ວກໍເປັນກຳລັງໃຈໃຫ້ຕະຫຼອດມາເດີ. ຂອບໃຈຫຼາຍໆ ແລ້ວພົບກັນ EP ໃໝ່.